ວິດີໂອສັ້ນຄອງໂລກ, ນັກວິໄຈເຕືອນ ອາດກະທົບຕໍ່ສະມາທິຂອງໄວລຸ້ນຍຸກນີ້. ແພລດຟອມວິດີໂອສັ້ນເຊັ່ນ TikTok, Instagram Reels ແລະ YouTube Shorts ກຳລັງກາຍເປັນສື່ຫຼັກຂອງໄວລຸ້ນທົ່ວໂລກ, ໂດຍຮູບແບບເນື້ອໃນທີ່ສັ້ນ, ວ່ອງໄວ ແລະ ເບິ່ງຕໍ່ເນື່ອງໄດ້ແບບບໍ່ມີສິ້ນສຸດ. ຜູ້ຊ່ຽວຊານດ້ານພຶດຕິກຳດິຈິຕອນລະບຸວ່າ ການເບິ່ງວິດີໂອສັ້ນເປັນເວລາດົນ ອາດສົ່ງຜົນກະທົບຕໍ່ຄວາມສາມາດໃນການໂຟກັສໄລຍະຍາວ, ໂດຍສະເພາະໃນໄວລຸ້ນທີ່ສະໝອງຍັງຢູ່ໃນໄລຍະພັດທະນາ. ຜົນການວິໄຈຫຼາຍສະບັບຊີ້ໃຫ້ເຫັນວ່າ ວິດີໂອສັ້ນຊ່ວຍກະຕຸ້ນການຫຼັ່ງໂດພາມິນໃນສະໝອງທຸກຄັ້ງທີ່ຜູ້ເບິ່ງເລື່ອນໄປຄລິບໃໝ່, ເຮັດໃຫ້ສະໝອງຄຸ້ນເຄີຍກັບສິ່ງທີ່ໄດ້ຮັບຜົນທັນທີ ແລະ ຄວາມອົດທົນຕໍ່ສິ່ງທີ່ໜ້າເບື່ອຫຼຸດລົງ, ສົ່ງຜົນໃຫ້ການອ່ານປຶ້ມ, ການຮຽນ ຫຼື ກິດຈະກຳທີ່ຕ້ອງໃຊ້ສະມາທິຍາວນານກາຍເປັນເລື່ອງທີ່ຍາກຂຶ້ນ. ຢ່າງໃດກໍຕາມ, ນັກວິຊາການເນັ້ນຢ້ຳວ່າ ວິດີໂອສັ້ນບໍ່ແມ່ນຕົວຮ້າຍໂດຍກົງ, ແຕ່ບັນຫາແມ່ນຢູ່ທີ່ພຶດຕິກຳການນຳໃຊ້ທີ່ຂາດຄວາມສົມດຸນ. ຫາກບໍ່ມີໄລຍະເວລາພັກຜ່ອນຈາກໜ້າຈໍ ຫຼື ບໍ່ໄດ້ຝຶກສະມາທິໃນຊີວິດຈິງ, ອາດສົ່ງຜົນກະທົບຕໍ່ການຮຽນຮູ້ ແລະ ພຶດຕິກຳໃນໄລຍະຍາວ, ໂດຍສະເພາະໃນກຸ່ມໄວລຸ້ນ.